ທີ່ເດີນທາງມາຮ່ວມ. ສຳລັບສະຖານທີ່ແມ່ນສາລາ 2 ເນາະ ແມ່ນສາລາ 2. ຫຼັງຈາກຮອດສົງແລ້ວກໍຈະເປັນຂັ້ນຕອນໃນການສັນພັດຕາຫານເພນທາງສາລາ 2. ທາງຄະນະເຈົ້າພາບເດີ ເຈົ້າສັດທາກໍກະກຽມກວດເບິ່ງເຄື່ອງບໍລິຂານຮຽບຮ້ອຍບໍ່ ກວດເບິ່ງລະອຽດເນາະ ເພາະວ່າເຮົາຈະໄດ້ຕໍ່ເນື່ອງເນາະ ຕໍ່ເນື່ອງກັນເລີຍໃນການຈັດພິທີຂອງເຮົາ. ເນາະ ທາງບ້ານໄພລອກ ເມືອງໄຊທານີ ນະຄອນຫຼວງວຽງຈັນ ກໍຖືວ່າໄດ້ເດີນທາງມາຮອດຈອດເຖິງສະຖານທີ່ເປັນທີ່ຮຽບຮ້ອຍ ອະນຸໂມທະນາສາທຸບຸນ ແລ້ວກໍຕາມມາດ້ວຍແມ່ອອກ ບົວລະພາ ພ້ອມດ້ວຍຄອບຄົວມາຈາກ USA ບູຊາພະໄຕປິດົກສອງຊຸດ ກໍຂໍອະນຸໂມທະນາສາທຸບຸນ. ຈະເລີນພອນເດີ ຈະເລີນພອນທີມງານເນາະ ເທບທິດາທຳ ບາລະມີທຳ ທາງທີມງານເນາະ ທາງສິດສານຸສິດຂອງພະອາຈານໃຫຍ່ ສີພົນ ໄຊຍະວົງສອນ ທີ່ໃນນາມປະພຶດປະຕິບັດທຳເນາະ ເຜີຍແຜ່ທາງຫ້ອງການສູນກາງ ກໍຈະເລີນພອນໄດ້ຂຶ້ນມາ 12 ເມສາ 2026 ໂຄ້ງໆມາໄປທາງເບື້ອງຜູ້ຍິງກໍໄດ້ເນາະ ຢ່າງທີ່ ສ່ວນອອກຕົນຍາດໂຍມທ່ານໃດທີ່ ເອົາພິກຜ້າເລີຍ ພິກຜ້າລົງເລີຍ.